ໂອເຄທຸກຄົນ ມື້ນີ້ກໍມາພົບພໍ້ກັບຜູ້ສາວໂສດເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເບິດຄູ່ຄົນເດີ. ໂດຍ ສະບາຍດີເນາະ ກະທາງເອື້ອຍເພິ່ນ. ໂດຍ ກ່ອນອື່ນທາງສະເໝີຍນີ້ ແລະກະທີມງານຊິຂໍອະນຸຍາດຖາມຊື່ຂອງເອື້ອຍເພິ່ນກ່ອນເນາະ. ໂດຍ ຊື່ວ່າຈັ່ງໃດເອື້ອຍ? ຊື່ເອື້ອຍຫາ ຊື່ເທວີ. ຫຶ? ຊື່ເອື້ອຍເທວີ. ເທວີ. ໂດຍ ໂອ້ ອຸໄທເທວີເດ້ນີ້ເນາະ. ເວົ້າງ່າຍໆ ຄັນ ຊື່ມ່ວນແຕ່ຂາດຄູ່ຄອງ. ມັກເວົ້າຕະຫຼົກເດີນີ້ເດີ ຕະຫຼົກໄປນຳເດີ ເດີນີ້. ຊື່ມ່ວນແຕ່ຂາດຄອງ ຂາດຫຍັງເອີຍ? ຂາດຄູ່ຄອງ. ອໍ ຂາດຄູ່ຄອງ. ແມ່ນ. ອໍ ຂາດຄົນຮູ້ໃຈ. ໂອ້ ໂອເຄ ບໍ່ເປັນຫຍັງ ຂາດສາວລານ້ອຍກັບສາວເໝີຍຊິຫາໃຫ້ໄດ້ເນາະ ສາວລານ້ອຍເນາະ. ເອື້ອຍອາຍຸຈັກປີແລ້ວ? ອາຍຸເອື້ອຍ 45 ປີ. ໂອ້ 45 ປີ. ໂດຍ 45 ປີຍັງງາມຢູ່ເນາະ. ແມ່ນໆໆ ມີລູກ ບໍ່? ມີລູກສອງຄົນ. ຜູ້ຍິງຄືຜູ້ຊາຍ? ຜູ້ຍິງເບິດສອງ. ໂອ້ ມີລູກຜູ້ຍິງ. ລູກສາວກົກກໍ 22 ປີ ລູກສາວຫຼ້າກໍ 18 ປີ. ໂອ້ ຄັນເອົາມາເອົາກັບເພິ່ນນີ້ບໍ່ຍາກລ້ຽງລູກນ້ອຍ ເພາະວ່າໃຫຍ່ເບິດແລ້ວ. ໃຫຍ່ເບິດແລ້ວ ແລ້ວກໍມີຫຼານນ້ອຍອີກຄົນໜຶ່ງ 5 ປີປາຍແລ້ວ. ມີຫຼານອີກ ໂອ້ ມີຫຼານນ້ອຍອີກ. ແມ່ນ. ແຕ່ວ່າທາງເອື້ອຍນີ້ໄດ້ເລີກລາກັບສາມີບໍ່? ແມ່ນ. ໂອ້ ເລີກແລ້ວ. ກະຂໍໂທດຂໍອະໄພ FC ຫຼາຍເດີເນາະ ເພາະວ່າມື້ນີ້ກະການທີ່ເຮົາຖ່າຍທຳກະມີລົດຜ່ານຫຼາຍເນາະ ສາວເນາະ ໃກ້ທາງໃຫຍ່. ແມ່ນ. ເຮືອນຂ້ອຍມັນໃກ້ກັນກັບແຄມທາງຫຼາຍແຫຼະ ບາງທີເວລາເຮົາລົມກັນແຫຼະ ຊິບໍ່ໄດ້ຍິນນຳ ກໍຂໍໂທດຂໍອະໄພຫຼາຍໆເດີ. ໂດຍ ແມ່ນໆໆ ເພາະວ່າລົດສາຍເສັ້ນທາງນີ້ນະ ສາຍທາງເລກ 9 ມັນແບບລົດມາຫຼາຍ. ເປັນທາງຜ່ານ. ແມ່ນ. ຜ່ານເຈົ້າອີກເນາະ. ແມ່ນ. ມາຈອດຈັກເທື່ອເນາະເອື້ອຍເນາະ. ແມ່ນ. ໂອ້ຍເນາະ ຕ້ອງຫາຄົນທີ່ວ່າມາຈອດແລ້ວວ່າຊັ້ນຊະ. ແມ່ນ. ໃນກໍລະນີທາງເອື້ອຍອອກມາເປີດໃຈນີ້ ທາງເອື້ອຍໄດ້ຕັ້ງເປົ້າບໍ່ວ່າຕ້ອງເອົາຜູ້ຊາຍໜ້າຕາແບບໃດ ອາຍຸສ່ຳໃດ? ຫຼັກໆເນາະ ສົມມຸດວ່າ ຄັນສົມມຸດວ່າມີຜູ້ອັນ ຫຼັກໆແຫຼະ ສົມມຸດວ່າມີຜູ້ຊາຍຄົນໜຶ່ງເນາະ ທັກເຂົ້າມາວ່າອາຍຸຂ້ອຍ 70 ປີແບບນີ້ຫັ້ນນະ. ໂດຍ. ແລ້ວເຂົາຊິເຂົ້າມາຖາມຂ້ອຍວ່າ ເຈົ້າຊິຮັບໄດ້ບໍ່? ຂ້ອຍກໍວ່າ ເອີ ກະສົມມຸດວ່າເຈົ້າຮັບຂ້ອຍໄດ້ ຂ້ອຍກໍຮັບໄດ້ຫັ້ນນະ ກໍແບບບໍ່ໄດ້ລັງກຽດຫັ້ນນະ ແບບວ່າເຮົາກໍບໍ່ໄດ້ວ່າຊິວ່າ ອາຍຸອານາມມັນກໍພໍພຽງແຕ່ເປັນຕົວເລກຈັ່ງຊີ້ຫັ້ນນະ. ຂ້ອຍກໍອາຍຸຂ້ອຍກໍ 45 ປີຢູ່ແລ້ວ ຂ້ອຍກໍ ໂດຍ. ເຮົາກໍອາຍຸກໍຫຼາຍຄືກັນຫັ້ນນະ. ຂໍແຕ່ແບບວ່າຫັນແຮງເນາະ. ແມ່ນ. ຊິວ່າອາຍຸ 70 ແລ້ວ ບໍ່ຫັນບໍ່ແຮງກໍບໍ່ເອົາເດ້. ແມ່ນ ບໍ່ເອົາຄືກັນໄດ໋. ເນາະ. ຊິຕ້ອງໄດ້ມາເບິ່ງກັນອີກກໍບໍ່ໄຫວແມ່ນບໍ່ລະ? ແມ່ນ ແມ່ນ. ໂອ້ ແລະທາງເອື້ອຍນີ້ໄດ້ຈຳກັດບໍ່ ຕ້ອງເອົາຜູ້ບ່າວທາງໃດ? ແມ່ນ ກໍບໍ່ໄດ້ຈຳກັດເນາະ ຂໍແຕ່ວ່າຄັນທາງໃດເຂົ້າມາຈິງໃຈກະຍິນດີຕ້ອນຮັບຄືກັນ ທາງຂ້ອຍກະ. ໂອ້ ກໍຄືບໍ່ໄດ້ຕິເລີຍ. ຊິເປັນໜຸ່ມທາງໃດກໍຮັບໄດ້ເນາະ. ແມ່ນ. ແຕ່ຂໍແຕ່ເຂົ້າມາຫາເຮົາແບບດ້ວຍຄວາມຈິງໃຈ. ແມ່ນ. ໂອ້ ໂດຍ ທາງເອື້ອຍທີ່ຕອນນີ້ປັດຈຸບັນນີ້ເຮັດວຽກງານຫຍັງ? ເອື້ອຍກະບໍ່ໄດ້ເຮັດວຽກເຮັດງານແຫຼະ ຍາກຫຼານນ້ອຍເດ້. ສົມມຸດວ່າເຮົາຊິໄປຫາເຮັດວຽກເນາະ ເລີກວຽກເລີກການມາກໍຊິບໍ່ທັນໄປຮັບເພິ່ນມາແຕ່ໂຮງຮຽນອີກ. ອໍ. ເພາະວ່າຂ້ອຍຢູ່ກັບຫຼານນ້ອຍສອງຄົນປັດຈຸບັນນີ້ນະ. ໂອ້. ຕອນນີ້ຫະ ໂດຍ ກໍຢູ່ກັບຫຼານນ້ອຍສອງຄົນ. ໂດຍ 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 ໂດຍ. ຂ້ອຍຫະ ຄັນເພິ່ນບໍ່ຢູ່ ຂ້ອຍກໍຢູ່ຄົນດຽວຢູ່ໃນເຮືອນນີ້. ອໍ. ແລະໃນກໍລະນີຖ້າວ່າທາງຝ່າຍຊາຍເພິ່ນມາເຫັນຄລິບນີ້ແລ້ວເນາະ. ໂດຍ. ແລະເພິ່ນຢາກເອົາເອື້ອຍນີ້ໄປອາໄສຢູ່ ຫຼືວ່າໄປຕັ້ງຫຼັກປັກຖານຢູ່ນຳສາມີນີ້ໄດ້ຢູ່ບໍ່ຊະ? ຄັນສົມມຸດວ່າເພິ່ນ ກໍລະນີເພິ່ນເວົ້າມາແບບນີ້ເນາະ ເຮົາກໍຍົກຕົວຢ່າງມາວ່າ ຄັນທ່ຽວໄປທ່ຽວມານະ ກໍໄປໄດ້. ສູ່ຄົນສູ່ແບບ ຂ້ອຍກໍບໍ່ມີຄົນຫັ້ນນະ ຫຼານນ້ອຍເຂົ້າໂຮງຮຽນແບບຊີ້ຫັ້ນນະ ມັນເລີຍແບບມັນຍາກຕົວນີ້ແຫຼະຂ້ອຍຫະ. ອໍ. ພໍ່ກັບແມ່ຂອງຫຼານນ້ອຍເພິ່ນໄປໃສ? ແມ່ເພິ່ນກໍໄປຫາທຳລາທຳງານຢູ່ພຸ້ນແຫຼະ. ຢູ່ໄທພຸ້ນບໍ? ແມ່ນ. ໂດຍ ໂດຍ. ເພາະວ່າພໍ່ເພິ່ນກັບແມ່ເພິ່ນກໍເລີກລາກັນຫັ້ນນະ ແບບແຍກທາງກັນຄືກັນ. ຫຼານນ້ອຍ ຂ້ອຍກໍລ້ຽງຫຼານກຳພ້າຄືກັນ. ໂດຍ ໂດຍ ໂດຍ. ຂ້ອຍກັບຫຼານນະຫົວອົກດຽວກັນ. ອໍ ໂດຍ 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 ໂດຍ. ກໍແມ່ນເລີຍເນາະ ກໍຄື ແມ່ນ ເອື້ອຍເພິ່ນນັ້ນກໍໄດ້ລ້ຽງຫຼານແດ່. ແມ່ນ. ຖ້າຊິໄປແບບໄປໆມາໆນີ້ຄືວ່າໂອເຄເລີຍເນາະ. ແມ່ນ. ບັດນີ້ສົມມຸດທາງເອື້ອຍນີ້ ປັດຈຸບັນນີ້ຄ້າຂາຍຫຍັງຢູ່ໃນເຮືອນ? ໃນເຮືອນນີ້ຫະ? ໂດຍ. ຂ້ອຍກໍຢາກຄ້າຂາຍຢູ່ ແຕ່ວ່າເງິນມັນກໍຍາກນຳໃບອັນ ນຳຫຍັງ? ນຳໃບເງິນນີ້ແຫຼະ. ມັນກໍບໍ່ມີທຶນຫຼາຍນະ ເຮົາ ອີກຢ່າງເຮົາກໍເນາະ ຍັງຕັ້ງຫຼັກຕັ້ງຖານຍັງບໍ່ທັນໄດ້ຄັກເນາະ ເຮົາກໍເລີກລາກັບສາມີໄປ ເຮົາກໍແບບວ່າ ເຮົາກໍຕ້ອງຢືນໃຫ້ເປັນຫຼັກໃຫ້ລູກໃຫ້ຫຼານກ່ອນຫັ້ນນະ. ໂດຍ. ຂ້ອຍກໍເລີຍຕິ ແລກໆ ຂ້ອຍກໍເຄີຍລົງໄປເຮັດງານຢູ່ກຸງເທບຄືກັນ. ໂດຍ ໂດຍ ໂດຍ. ແມ່ນ. ຂ້ອຍຫາກໍມາຢູ່ອັນບ້ານນີ້ປົກກະຕິປີນີ້ແຫຼະ. ໂດຍ. ປີນີ້ແຫຼະ. ເອື້ອຍເລີກລາກັບສາມີດົນບໍ່? 2 ປີປາຍມາແລ້ວ. ໂອ້ 2 ປີປາຍແລ້ວ. ແມ່ນ. ກໍຄືວ່າເລີກກັນແລ້ວກໍຂາດຖາວອນແມ່ນບໍ່? ຂາດຖາວອນ ໂສດ 100% ເລີຍ. ໂອ້. ບໍ່ໄດ້ປິດບັງອີກວ່າຍັງມີສາມີ ບໍ່ແມ່ນ ຂ້ອຍໂສດ 100%. ຢ້ານວ່າເລີກກັນ ແຕ່ວ່າຍັງແບບບໍ່ໄດ້ສີກໃບຢ່າຮ້າງກັນແບບນີ້ຫັ້ນນະ. ສີກໃບຢ່າຮ້າງເຮັດແລ້ວລຽບຮ້ອຍເບິດ. ໂອ້. ແມ່ນ. ກໍຄືຖ້າວ່າທາງເອື້ອຍນີ້ຊິສ້າງຄອບຄົວໃໝ່ ໂດຍ ຫຼືວ່າທາງຝ່າຍຊາຍຊິມາຫານີ້ ກໍຄືຊິບໍ່ມີຂໍ້ຂັດແຍ່ງເລີຍເນາະ. ແມ່ນ. ຂໍແຕ່ວ່າຄົນຊິເຂົ້າມາຫາກໍຂໍຢາກໃຫ້ອັນຄົນທີ່ຈິງໃຈ ແລ້ວກໍເວົ້າເປີດເຜີຍນຳແດ່ເດີ ແບບວ່າຄົນມີລູກມີເມຍຂ້ອຍກໍບໍ່ຢາກໄດ້. ໂດຍ ຫັ້ນນະ. ໂດຍ ໂດຍ ໂດຍ. ຈັກໜ້ອຍເພາະວ່າເຈົ້າເປັນມືທີສາມມາແຍ່ງອັນ ໃຫ້ຄອບຄົວເຂົາແຕກແຍກວ່າຊີ້ຫັ້ນນະ. ໂດຍ ຂ້ອຍກໍບໍ່ເອົາຄືກັນນະ. ໂດຍ ໂດຍ. ຂ້ອຍກໍຂໍໃຫ້ເຂົາຄົນນັ້ນຊິເຂົ້າມາອັນ ມາເປັນຫຼັກເປັນຖານໃຫ້ ກໍໃຫ້ເຂົາເປັນໂສດ ໂດຍ ໄປຄືຂ້ອຍ ໂດຍ ວ່າຊີ້ຊະໄປ. ແມ່ນໆໆ ກໍຄືເວົ້າເນາະ ໃນກໍລະນີຈາກຄົນໃດຢາກເຂົ້າມາຫາເອື້ອຍເພິ່ນ ກໍໂສດ ຫຼືວ່າພ້ອມສ້າງຄອບຄົວເລີຍເນາະ. ໂດຍ. ໂດຍ ໂດຍ ໂດຍ. ທາງເອື້ອຍມີພີ່ນ້ອງກັນຈັກຄົນຊະ? ລວມເບິດຫັ້ນນະ ເກົ້າຄົນ. ໂດຍ. ແລ້ວກະຢູ່ແບບເປັນເຮືອນໃຜເຮືອນມັນ. ອັນນີ້ກະເຮືອນເອື້ອຍກົກ ເອື້ອຍກົກກະບໍ່ມີຜົວຄືກັນ. ໂອ້ ມີແຕ່ຜູ້ບໍ່ມີຜົວເນາະ. ແມ່ນ. ຢູ່ນຳກັນຊະ. ເອື້ອຍຜູ້ຢູ່ກຸງເທບກະບໍ່ໄດ້ມີຜົວ ບັດເພິ່ນມາຕໍ່ບັດ ກໍຊິໂທໃຫ້ເຈົ້າມາສຳພາດ ໃຫ້ເພິ່ນມາເປີດໃຈຄືກັນ ເອື້ອຍເພິ່ນກະ. ໂດຍ. ເພິ່ນກະບໍ່ມີຜົວ ເພິ່ນກະລ້ຽງລູກຄົນດຽວຄືກັນ ອັນນັ້ນກະ ເບິ່ງ ມີແຕ່ແມ່ລ້ຽງດ່ຽວນະ ຄືຂ້ອຍນີ້. ເບິ່ງເອື້ອຍເພິ່ນນີ້ຊິເປັນຄົນແບບເຮຮາ ຫຼືວ່າເປັນຄົນມັກມ່ວນເນາະ. ແມ່ນ ແມ່ນ. ຂ້ອຍເປັນຄົນແບບຂຳໆ ແລ້ວກໍມັກເວົ້າແບບຕະຫຼົກເຮຮາໃຫ້ຄົນອື່ນຫົວໄດ້. ໂດຍ ເປັນຄົນແບບວ່າບໍ່ຖືຕົວ. ແມ່ນ. ແບບນີ້ນະ ຄັນເຂົ້າໄປຢູ່ນຳແລ້ວກໍຄືວ່າອົບອຸ່ນເລີຍເນາະ. ແມ່ນ. ໂດຍ ໃນການທາງເອື້ອຍໃຊ້ເງິນ ຫຼືວ່າການໃຊ້ຈ່າຍແຕ່ລະມື້ແຕ່ລະວັນນີ້ນະ ເອື້ອຍໄດ້ຈາກລາຍໄດ້ມາໃສ? ຈາກລາຍໄດ້ມາຈາກລູກສາວເພິ່ນທີ່ສົ່ງມາດູແລແມ່ກັບລູກເພິ່ນ. ອໍ. ຄືລູກສອງຄົນເພິ່ນກໍບໍ່ໄດ້ປ່ອຍໃຫ້ຂ້ອຍຫັ້ນນະ ແບບເພິ່ນກໍໂອນມາໃຫ້ໃຊ້. ໂດຍ. ຄັນເພິ່ນໂທມາວ່າ ແມ່ ເງິນທີ່ລູກໂອນເມືອນະ ພໍໃຊ້ຢູ່ບໍ່? ໂດຍ. ກໍຕອບເພິ່ນວ່າ ກໍຍັງພໍໄດ້ໃຊ້ຢູ່ ແລະກໍບໍ່ຟ້າວໂອນມາກໍໄດ້. ຫັ້ນນະ ແບບຂ້ອຍກໍຄິດເຫັນໃຈລູກໄປຫາເງິນເນາະ. ໂດຍ ເພາະວ່າຂ້ອຍກໍຜ່ານຈຸດນັ້ນມາແລ້ວ. ເພື່ອເຮົາຊິໄດ້ເງິນກູ້ກີບກູ້ອັດມັນກໍລຳບາກຫັ້ນນະ. ໂດຍ. ແລ້ວກໍມາຄິດໃສ່ວ່າ ລູກກະ ເຂົາກໍມີຄອບມີຄົວ ແລ້ວກະອີກຄົນໜຶ່ງເຂົາກໍຍັງໂສດຫັ້ນນະ. ໂດຍ. ໃນການໃຊ້ຈ່າຍທາງເອື້ອຍນີ້ໃຊ້ຫຼາຍສ່ຳໃດ ເບິດຫຼາຍສ່ຳໃດ? ທາງເອື້ອຍນີ້ຫະ? ໂດຍ. ແບບສົມມຸດວ່າເຮົາໄປສົ່ງລູກສົ່ງຫຼານເນາະ ຊື້ໂຮງຢູ່ໂຮງກິນກະຕົກຢູ່ປະມານ ເຕີມນ້ຳມັນ ນ້ຳມັນລົດນີ້ກະ ອັນທິດລະ 50-60 70 ພັນ. ໂດຍ. ລົດຈັກຂ້ອຍຂີ່ນີ້ ແລ້ວກະຊື້ໂຮງຢູ່ໂຮງກິນມາສູ່ຫຼານນ້ອຍກິນ ແລ້ວກະເຮັດໂຮງກິນໄປໃຫ້ເພິ່ນໄປກິນຢູ່ໂຮງຮຽນນຳເດ້. ໂດຍ. ກະຕົກຢູ່ປະມານ ອັນ ຄັນແມ່ນໄລ່ເປັນເງິນໄທເງິນອີ່ຫຍັງກະເນາະ ອັນເດືອນໜຶ່ງກະ ບໍ່ເດືອນກະເນາະ ມັນໃຊ້ຈ່າຍຄູ່ມື້ນີ້ມັນກະແພງ ກະເບິດຢູ່ປະມານແສນສອງແສນນີ້ແຫຼະ. ຕໍ່ອັນນະ ເອົາ ເຮົາຊື້ຂອງກິນມາປະໄວ້ ແລ້ວກະຖ້າເຮົາໃຊ້ຈ່າຍໃນເຮືອນນີ້ນະ ເຮົາຊື້ແບບຊີວິດປະຈຳວັນເຮົານະ. ມື້ໜຶ່ງແສນສອງແສນບໍ່? ບໍ່ ມື້ໜຶ່ງບໍ່ຮອດພຸ້ນດອກ. ໂອ້ ແບບເດືອນໜຶ່ງເບິດຈັກພັນຊະເອື້ອຍ? ເດືອນໜຶ່ງຫາວະ ປະມານອັນ 2000 ແບບວ່າວຽກບ້ານວຽກເມືອງເຂົາເຈົ້າມາເກັບນຳເດ້. ເຂົາວ່າ ເວົ້າລວມເບິ່ງໜຶ່ງນີ້ກະ ເຂົາວ່າເຮືອນໜຶ່ງ 300,000 ເດີ ເຮົາກໍຕ້ອງໄດ້ໃຫ້ ເບິດ ກໍລະເປັນເງິນບາດ ເບິດເດືອນນີ້ແສນ ແສນ ຕ້ອງຈ່າຍກິນນີ້ຫະ ກໍຄືຄວາມໝາຍ ເບິດປະມານຢູ່ 2000 ບາດ ຫາ 3000 ບາດ. ແມ່ນ. ພາຍໃນ 1 ເດືອນເນາະ. ແມ່ນ. ໃນການໃຊ້ຈ່າຍ ປະຢັດສຸດແຫຼະ ຂ້ອຍປະຢັດແຫຼະນະ. ອໍ ບໍ່ກິນບໍ່ທ່ຽວບໍ່ຫຼິ້ນ ຂ້ອຍນະ ຂ້ອຍເປັນຄົນແບບວ່າ ຊິໄປສົ່ງຫຼານມາແລ້ວ ຂ້ອຍຊິມັກມາເຮັດວຽກເຮັດງານຢູ່ໃນເຮືອນໃນຊານ. ໂດຍ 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 ໂດຍ. ປະຈຳວັນຢູ່ໃນເຮືອນ. ອໍ ຂ້ອຍບໍ່ມັກຫຼິ້ນ ຂ້ອຍບໍ່ມັກໄປທ່ຽວ ເຫຼົ້າເບຍກະຍາມເປັນວຽກເປັນງານ ເຂົາເຈົ້າວ່າມາກິນກະກິນໄດ້ ກະກິນກະແບບ ພໍແບບວ່າເຮົາກະເຂົ້າສັງຄົມນຳໝູ່ໄດ້ ພໍເລັກໆນ້ອຍໆຫັ້ນນະ ເຮົາກະ ເພາະວ່າອີກຢ່າງເຮົາກະມີລູກມີຫຼານເນາະ ເຮົາກະກິນເລັກໆນ້ອຍໆ ເຮົາກະບອກວ່າ ຂ້ອຍໄປອັນຮັບຫຼານກ່ອນເດີ ຂ້ອຍກະບໍ່ໄດ້ນັ່ງນຳໝູ່ແບບຈົນວ່າຮອດ ຄ່ຳຮອດມືດຫັ້ນນະ ບໍ່ມີ. ແຕ່ວ່າເຮົາພັດຢູ່ກັບຫຼານນ້ອຍສອງຄົນ ເຮົາກໍຄິດຢ້ານເນາະ ເຮົາພັດແມ່ຍິງຫັ້ນນະ ໂດຍ ບັດຫຼານກໍຍັງນ້ອຍ ບັດ ໂດຍ ສົມມຸດວ່າໄປກິນມືດກິນຄ່ຳມາ ບັດຈັກຊິເປັນແນວໃດ ແບບສົມມຸດວ່າເນາະ ເຮືອນໄປເຮືອນແຄມທາງ ຢ້ານ. ເຂົ້ານ້ຳຈຳປາເດ້ເອື້ອຍ ທາງເອື້ອຍເຮັດໄຮ່ເຮັດນາບໍ່? ມີນາ ແຕ່ບໍ່ມີຄົນພາເຮັດ ແລ້ວກໍເລີຍລູກສາວບໍ່ໃຫ້ເຮັດ ແລ້ວກໍເລີຍໄດ້ຊື້ກິນຫັ້ນນະ. ເດືອນໜຶ່ງເບິດຈັກສອບເອື້ອຍ? ເຂົ້າຫະ ໂດຍ ສົມມຸດວ່າເຮົາຊື້ເປົາໜຶ່ງ 50 ໂລ ກໍກຸ້ມຮອດ 2-3 ເດືອນພຸ້ນແຫຼະ ແນວສອງຄົນ ຂ້ອຍກັບຫຼານນ້ອຍເນາະ. ໂດຍ ໂດຍ ກໍຖືວ່າບໍ່ເປືອງທາງເຂົ້າ ບໍ່ເປືອງເນາະ. ແມ່ນ. ໂອ້ ເພາະວ່າສອງຄົນກິນກັບຫຼານນ້ອຍ. ແມ່ນ. ປະຢັດສຸດແຫຼະ ຂ້ອຍກໍໄດ້. ໂດຍ ບັດນີ້ໃນກໍລະນີທາງຜູ້ຊາຍ ຫຼືວ່າທາງຜູ້ບ່າວເພິ່ນນີ້ເນາະ ເພິ່ນເຫັນຄລິບນີ້ ໂດຍ ແລ້ວເພິ່ນຢາກມາຫຼິ້ນມາທ່ຽວເດ ສາມາດມາໄດ້ບໍ່? ໄດ້ ບໍ່ເປັນຫຍັງ ຍິນດີຕ້ອນຮັບ. ໂອ້ ບໍ່ໄດ້ຈຳກັດວ່າ ບໍ່ ເຈົ້າມາຂ້ອຍບໍ່ຕ້ອນຮັບ ບໍ່ຕ້ອນຮັບໄດ້ເບິດ. ໂດຍ. ບໍ່ໄດ້ລັງກຽດນະ ເວົ້າແລ້ວລະກະ. ແມ່ນໆ ເຮົາມາເບິ່ງຕົວຈິງກັນເລີຍເນາະ. ໂດຍ. ເຮົາມາເຫັນກັນຕົວຈິງເລີຍ ຈັ່ງສະບາຍແມ່ນບໍ່ລະ? ແມ່ນ. ທາງເອື້ອຍເພິ່ນຄືຊິບໍ່ປະຕິເສດດອກ ເພາະວ່າມາຫຼິ້ນມາຫົວກັນເລີຍເນາະ. ໂດຍ. ໃນກໍລະນີທີ່ທາງຜູ້ບ່າວເນາະ ເພິ່ນເຫັນຄລິບນີ້ຫັ້ນນະ ໂດຍ ເພິ່ນຢາກທຳຄວາມຮູ້ຈັກກັບເອື້ອຍ ເອື້ອຍຫຼິ້ນຫຍັງເປັນຫຼັກຊະ? ຂ້ອຍກໍຫຼິ້ນເຟສ ແລ້ວກໍຫຼິ້ນລາຍ ວັອດແອັບ ຂ້ອຍຫາກໍອັບເດດ. ໂດຍ ກໍຄືທາງເອື້ອຍນີ້ພ້ອມແຈກທັງສອງ ທັງສາມຊ່ອງທາງບໍ່? ໂດຍ. ທັງສາມຊ່ອງທາງ ກໍຄືບໍ່ໄດ້ມີການປິດບັງຫຍັງເລີຍເນາະ. ແມ່ນ ແລ້ວກໍບໍ່ໄດ້ສະກັດກັ້ນຫຍັງໄວ້ເລີຍ. ໂດຍ. ແມ່ນ ໃນການທີ່ເປີດໃຈນີ້ ທາງເອື້ອຍເປີດໃຈ 100% ບໍ່? ໂດຍ. 100 ເລີຍ. 100 ເລີຍ. ໂດຍ ເພາະວ່າບາງຄົນນີ້ນະ ອາຍຸ 50 ຫຼືວ່າ 60 ປາຍ ເພິ່ນກະຫວັງຢາກໄດ້ເມຍເປັນແບບຕັ້ງຫຼັກປັກຖານ ແບບອາຍຸຫຼາຍສ່ຳເອື້ອຍນີ້ແຫຼະ ບາງຄົນເພິ່ນກໍມັກເອົາຊະແລ້ວເນາະ. ໂດຍ. ເພິ່ນຊິມັກແບບນີ້ຫັ້ນນະ. ໂດຍ. ກໍຄືວ່າທາງເອື້ອຍນີ້ອາຍຸກໍຖືວ່າຫຼາຍຢູ່ເນາະ. ແມ່ນ 45 ປີ ກໍຄືຊິບໍ່ຕົວະບໍ່ຕົ້ມພຸ້ນເອື້ອຍເນາະ. ແມ່ນ. ທາງເອື້ອຍມັກຜູ້ບ່າວອາຊີບຫຍັງ? ລາຊະການບໍ່? ແມ່ນ. ຕ້ອງມັກຜູ້ບ່າວ ແບບລາຊະການ ຫຼືວ່າເຂົາເຈົ້າເຮັດວຽກທົ່ວໄປນີ້ກະບໍ່ໄດ້ຈຳກັດຫັ້ນນະ. ອໍ ກໍວ່າດອກວ່າຊິເຈາະຈົງວ່າ ເອົາຜູ້ບ່າວແບບ ເຈົ້າມີໜ້າທີ່ລາຊະການເດີ ແບບນັ້ນ ນູ້ນນີ້ນັ້ນ ແບບລາງເທື່ອກະຜູ້ບ່າວເຂົາເຈົ້າເຮັດວຽກແບບທົ່ວໄປເນາະ ຜູ້ລະເຈາະຜູ້ລະເຈີໄປ ເຮົາກໍບໍ່ຮູ້ຫັ້ນນະ. ໂດຍ. ຄັນວ່າເລື່ອງອາຊີບການງານຂອງເພິ່ນນີ້ ທາງເອື້ອຍກໍບໍ່ໄດ້ຕິເນາະ. ແມ່ນ. ບໍ່ໄດ້ຈຳກັດເນາະ ກໍ ແມ່ນ ສາມາດຮັບໄດ້ເລີຍເນາະ. ໂດຍ. ອໍ ບາງຄົນກໍບອກວ່າ ຕ້ອງເອົາອາຊີບ ໜ້າທີ່ການງານລາຊະການເດີ ເພາະວ່າຂ້ອຍກໍເປັນຄົນແບບວ່າ ໂອ້ຍ ເວົ້າງ່າຍໆ ຂ້ອຍກໍເປັນຄົນແບບມີໜ້າມີຕາແດ່ແບບຊີ້ ທາງເອື້ອຍກໍຄືບໍ່ໄດ້ຕິໂຕນີ້ເນາະ. ບໍ່ ຂ້ອຍບໍ່ໄດ້ຕິດອກ ແບບວ່າ ຂ້ອຍມີໜ້າມີຕາໃນສັງຄົມບໍ່ ສູ່ຄົນເຮົາ ສົມມຸດວ່າເຮົາມາເອົາກັນເນາະ ເວົ້າຫຼັກໆ ເຮົາພ້ອມກັນເຮັດຫາ ມັນກໍຄ່ອຍມີມາເອງມັນຫັ້ນນະ. ເຮົາບໍ່ໄດ້ຈຳເປັນວ່າ ຂ້ອຍຄົນມີໜ້າມີຕາ ແລະ ເຈົ້າກໍຕ້ອງ ສະຖານະເຈົ້າຕ້ອງວ່າ ເຈົ້າອັນຢູ່ໃນລາໃນການ ບໍ່ແມ່ນ. ໂດຍ. ລາງເທື່ອເຂົາເຈົ້າເຮັດວຽກຕ່າງຫາກ ເຂົາມີເງິນມີຄຳຫຼາຍ ເຮົາກໍບໍ່ຮູ້ອັນນີ້. ໂດຍ. ເຮົາກໍບໍ່ໄດ້ແມ່ນຊິເຈາະຈົງວ່າເອົາຄົນຢູ່ໃນລາຊະການເດີຢ່າງດຽວ ມັນຊັ້ນເຂົາເຈົ້າກໍບໍ່ໄດ້ເມຍເບິດທຸກຄົນ ຄັນເຮົາໄປເຈາະຈົງເອົາແບບນັ້ນຫັ້ນ. ແມ່ນເນາະ ຫັ້ນນະ. ທາງເອື້ອຍໄປທ່ຽວຝັ່ງໄທກໍໄດ້ບໍ່ນີ້? ໄດ້. ໄດ້. ບັດເອື້ອຍມີບໍ່? ມີ ເພາະວ່າເອື້ອຍລົງໄປເຮັດງານຢູ່ໄທກະ. ໂອ້ ກໍຄືວ່າມີແລ້ວ. ແມ່ນ. ມີຄົບເບິດເນາະ? ມີຄົບເບິດ. ໂອ້ ກໍຄືບໍ່ໄດ້ຕິເລີຍ. ແມ່ນ. ມີແຕ່ຖ້າວ່າທາງຝ່າຍຊາຍເພິ່ນເຫັນແລ້ວ ແລ້ວເພິ່ນຢາກໃຫ້ເອື້ອຍນີ້ໄປຫຼິ້ນໄປທ່ຽວນີ້ ຄືໄປໄດ້ເນາະ? ໄດ້. ລູກຫຼານຊິປະໄວ້ໃສ ຄັນວ່າໄປນີ້? ລູກຫຼານນີ້ຊິປະໄວ້ນຳເອື້ອຍກ່ອນກໍໄດ້. ອໍ ທາງຫຼານນີ້ເປັນຜູ້ຍິງຄືຜູ້ຊາຍ? ຜູ້ຊາຍ. ໂອ້ ທາງຫຼານເພິ່ນນີ້ຊິຢູ່ນຳໃຜກໍໄດ້ແມ່ນບໍ່? ແມ່ນ ຊິໄວ້ນຳນ້ອງຊາຍກໍໄດ້. ຫຼືວ່າໂທໃຫ້ພໍ່ເພິ່ນມາເອົາກໍໄດ້. ອ້າວ ພໍ່ເປັນຄົນທາງໃດ ພໍ່ເພິ່ນ? ພໍ່ເພິ່ນເປັນຄົນໄທດົງເຫັນ. ໂອ້ ເພິ່ນຫາກໍມາສົ່ງມື້ວານນີ້. ໂອ້ ວັນເສົາວັນທິດ ແລ້ວເພິ່ນຊິມາເອົາມາລ້ຽງຊ່ອຍນະ. ໂອ້ ກໍຖືວ່າພໍ່ຂອງເພິ່ນກໍຖືວ່າໂອເຄຢູ່ເນາະ. ແມ່ນ ຈົນໃຫຍ່ແລ້ວຂ້ອຍຈັ່ງໄດ້ເປີດໃຫ້ພໍ່ເພິ່ນມາເອົາເພິ່ນ. ໂດຍ ໂດຍ. ຕອນຍັງນ້ອຍໆ ແລ້ວຂ້ອຍບໍ່ໄດ້ໃຫ້ເອົາເມືອ. ໂດຍ. ເພາະວ່າ ໂດຍ ເພິ່ນຍັງບໍ່ຮູ້ຄວາມ ແລ້ວກໍເລີຍແບບ ເຮົາກໍຄິດເນາະ ຄົນເຮົາ ເຮົາລ້ຽງຫັ້ນນະ. ໂດຍ ກໍຄິດຮອດເປັນທຳມະດາເລີຍເນາະ. ແມ່ນ. ຂ້ອຍກໍບໍ່ໄດ້ສະກັດກັ້ນດອກວ່າພໍ່ລູກເຂົາມາເຈີກັນ ຂ້ອຍໃຫ້ເຈີ ແຕ່ວ່າໃຫ້ຮັກແພງລູກໂຕເອງຫັ້ນນະ. ໂດຍ. ແລະທາງເອື້ອຍນີ້ເນາະ ເປີດໃຈແລ້ວ ທາງຜູ້ບ່າວເພິ່ນນີ້ມີລູກຕິດສາມສີ່ຄົນ ໄດ້ບໍ່ເອື້ອຍ? ກໍສົມມຸດວ່າລູກເພິ່ນອັນໃຫຍ່ເບິດເນາະ ສາມສີ່ຄົນຕິດມາ ກໍຄືກັນກັບລູກເຮົານີ້ແຫຼະ. ໂດຍ. ຄືລູກຂ້ອຍກໍບໍ່ເຫັນບໍ່? ໂດຍ. ໃຫຍ່ເບິດ ແລ້ວກໍ ໂດຍ ມີຫຼານນ້ອຍ ໂດຍ ກໍບໍ່ນ້ອຍປານໃດ 5 ປີປາຍແຫຼະ. ໂດຍ. ກໍຄືວ່າໄດ້ເນາະ. ໂດຍ. ກໍຄືບໍ່ໄດ້ຕິ ຮັບໄດ້. ແມ່ນ ແມ່ນ. ຊິເປັນພໍ່ຮ້າງພໍ່ໝ້າຍມາກໍຮັບໄດ້ຄືເກົ່າ. ແມ່ນ. ເຮົາບໍ່ໄດ້ເຈາະຈົງດອກວ່າ ໂອ້ຍ ລູກເຈົ້າຕິດມານຳເຈົ້າ ແລ້ວກໍໃຫ້ຮັກແພງກັນຫັ້ນນະ ເຖິງບໍ່ແມ່ນວ່າເຂົາມາເກີດຈາກເຮົາ ກະສົມມຸດວ່າລູກເຂົາ ກໍເຮົາກໍມາຄິດໃສ່ກັນວ່າ ຄືກັນກັບລູກເຮົາແບບນີ້ແຫຼະ. ອໍ. ໃຫ້ແພງຄືກັນ. ໂດຍ. ຫັ້ນນະ. ໂດຍ. ແລະໃຫ້ເຂົາກໍຄິດວ່າລູກຂ້ອຍກໍໃຫ້ເຂົາແພງຄືກັນກັບເຂົາມາແພງຂ້ອຍຫັ້ນນະ. ເຮົາສົມມຸດວ່າເຮົາເອົາພໍ່ເຂົາໄດ້ ເຮົາກໍແພງລູກເຂົາໄດ້ ເຂົາກໍມາເອົາຂ້ອຍໄດ້ ກໍໃຫ້ເຂົາແພງລູກຂ້ອຍໄດ້ຄືກັນຫັ້ນນະ ແບບນີ້. ໂດຍ. ມັນຈັ່ງຢູ່ນຳກັນໄດ້. ໂດຍ ໂດຍ ໂດຍ. ບໍ່ໃຫ້ຈຳແນກເອວ່າລູກເຈົ້າລູກຂ້ອຍ ບໍ່ໃຫ້ເວົ້າ. ໂດຍ. ຫັ້ນນະ. ກໍຄືວ່າທາງເຈົ້ານີ້ກໍຄືໂອເຄ ທັງຊິເປັນພໍ່ຮ້າງພໍ່ໝ້າຍກໍສາມາດຮັບໄດ້ຄືເກົ່າເນາະ. ແມ່ນ ໂດຍ. ໂດຍ ໂດຍ ໂດຍ. ໃນກໍລະນີສົມມຸດວ່າທາງຜູ້ບ່າວນີ້ບັງເອີນເພິ່ນມັກຫຼິ້ນມັກທ່ຽວເດຊະເອື້ອຍ? ກະເຮົາກະຢາກໃຫ້ເຜົາໆລົງ ແລ້ວກະຜ່ອນລົງ ເຮົາກໍບໍ່ວ່າດອກວ່າຊິສະກັດກັ້ນວ່າແບບບໍ່ໃຫ້ໄປທ່ຽວໄປຫຼິ້ນແບບນີ້ນະ ກະມັນກະເປັນເລື່ອງປົກກະຕິເນາະ ເຮົາກະໄປແບບສ່ຳໃດສ່ຳໜຶ່ງນີ້ແຫຼະ ກະແບບວ່າໄປເລື້ອຍໆໆ ເຮົາກໍບໍ່ຢາກໄດ້ຄືກັນນັ້ນແຫຼະ ແຕ່ເຮົາພັດເຮົາກໍຍັງໝັ້ນຄົງເດ້ ເຮົາກໍບໍ່ຄ່ອຍໄປໃສເດ້ຊະ. ໂດຍ. ເຮົາກະ ກໍຄືວ່າທາງເອື້ອຍນີ້ ໃຫ້ຫຼິ້ນເລື່ອງການຫຼິ້ນການກິນນີ້ກໍຮັບໄດ້ຢູ່ ແຕ່ວ່າບໍ່ໃຫ້ຫຼິ້ນເກີນໄປເນາະ. ແມ່ນ ເພາະວ່າຂ້ອຍເຈີມາແລ້ວກັບຜົວເກົ່າ ແລ້ວຂ້ອຍແບບບໍ່ຢາກໃຫ້ປະຫວັດສາດມັນຊ້ຳຮອຍຫັ້ນນະ. ໂດຍ. ຂ້ອຍເຄີຍເຈັບໂຕນີ້ມາແລ້ວ. ອໍ ເລື່ອງສູບຢາ ກິນເຫຼົ້າກິນເບຍໄດ້ຊະເອື້ອຍ? ສູບພືດສູບຢາກະ ສົມມຸດວ່າກິນກະໃຫ້ເຜົາລົງ ໃຫ້ຜ່ອນລົງກະໄຄແນ່ເນາະ. ທີ່ຜ່ານມາຜົວເກົ່າຂ້ອຍກະແບບນີ້ແຫຼະ ກິນເຫຼົ້າກິນເບຍສູບຢາຄົບເບິດ. ໂດຍ. ແລ້ວກະຂ້ອຍບໍ່ຢາກເວົ້າ ຖ້າເວົ້າມາແລ້ວແບບມັນຕຳກັບຕົວເອງ ແບບມັນ ໂດຍ. ມັນເຈັບແບບ ທີ່ໃຜກະຊິຮູ້ຫັ້ນແຫຼະ ຫົວອົກລູກຜູ້ຍິງຫັ້ນນະ. ອໍ ໂດຍ ໂດຍ ໂດຍ. ຄົນເຮົານະ. ໂດຍ ກໍຄືເວົ້າເນາະ ຖ້າໃຜບໍ່ຢູ່ໃນຈຸດນີ້ກໍຄືບໍ່ຮູ້ເລີຍເນາະ. ແມ່ນ. ກໍຄືທາງເອື້ອຍນີ້ ທຸກຢ່າງເລື່ອງລາວຂອງທາງຝ່າຍຊາຍຊິເປັນຈັ່ງໃດກໍຮັບໄດ້. ໂດຍ. ແຕ່ວ່າຖ້າເລື່ອງກິນເຫຼົ້າກິນເບຍນີ້ຄືຊິບໍ່ໂອເຄປານໃດແມ່ນບໍ່? ແມ່ນ ເພາະວ່າຂ້ອຍເຈີມາແລ້ວ ໂຕນີ້ແຫຼະ ຂ້ອຍກໍແບບ ຂ້ອຍບໍ່ຢາກໃຫ້ປະຫວັດສາດມັນຊ້ຳຮອຍຊ້ຳຊອງຫັ້ນນະ. ໂດຍ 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 ໂດຍ. ຄັນສົມມຸດວ່າ ຄັນຖ້າວ່າເນາະ ເຮົາບໍ່ມີສະໜິງສະແໜນ ຖ້າວ່າບໍ່ມີອີ່ຫຼີກະ ຂ້ອຍກະຊິຂໍຢູ່ໂສດຕະຫຼອດໄປເລີຍຂ້ອຍນະ. ໂດຍ. ຂ້ອຍຫາ ແມ່ນ. ໂດຍ ໂດຍ ໂດຍ. ແລ້ວກະ ກໍມີຫັ້ນແຫຼະເອື້ອຍ ມີຫັ້ນແຫຼະ ຄົນຜູ້ຈົບຜູ້ງາມກໍມີຫັ້ນແຫຼະເນາະ. ພໍອອກມາເປີດໃຈມື້ນີ້ກໍຄືວ່າອອກມາເປີດໃຈໂລກກວ້າງ ຫຼືວ່າທາງກວ້າງເອື້ອຍເນາະ. ໂດຍ. ຄົນທີ່ວ່າມາເບິ່ງ ຫຼືວ່າເຫັນຢາກໄດ້ເອື້ອຍເປັນຊູ້ເປັນແຟນນີ້ກໍມີຫຼາຍເດີ ໂດຍ. ເນາະ ກໍມີແຕ່ທາງເຮົານີ້ກໍຊິໄດ້ເອົາເຟສ ຫຼືວ່າລາຍ ຫຼືວ່າແອັບທາງເອື້ອຍມາແຈກ ໂດຍ ໜຸ່ມໆເລີຍເນາະ. ໂດຍ. ທາງສາວນ້ອຍ ແລະ ສາວນົກ ຊິມີຫຍັງຖາມເພິ່ນບໍ່? ກໍຊິບໍ່ມີແລ້ວລະເນາະ ເບິດແລ້ວເນາະ. ກໍມີແຕ່ທາງເຮົາກໍຊິໄດ້ຂໍໂຕຈົບຄລິບເນາະ. ຖ້າວ່າ ໂດຍ ຄຳຖາມໃດເຮົາບໍ່ຖາມ ກໍມື້ໜ້າມື້ໃນຈັ່ງມາອັບເດດຄືເອື້ອຍເພິ່ນໃໝ່ເນາະ. ໂດຍ. ເພາະວ່າມື້ນີ້ກໍທາງເຮົາໃຫ້ເອື້ອຍເພິ່ນພັກຜ່ອນເອື້ອຍເນາະ. ໂດຍ. ໂດຍ ທາງເຮົາກໍໃຫ້ເອື້ອຍເພິ່ນນີ້ສົມຮັກສົມຫວັງເອື້ອຍເດີ. ໂດຍ ສະບາຍດີ. ຂອບໃຈ ສະບາຍດີ. ໂດຍ ຂອບໃຈຫຼາຍໆ ນ້ອງອວຍພອນໃຫ້ເອື້ອຍ ກໍໃຫ້ ໂດຍ ໃຫ້ເອື້ອຍສົມຫວັງ.